ຄືນເມືອປະເທດລາວນະ ມັນເປັນແບບໃດເນາະ? ເຮົາຈະບອກວ່າມັນກະມີສອງແບບເນາະ. ໜຶ່ງ ການເນລະເທດຄົນລາວທີ່ມາໃນນາມອົບພະຍົບ. ເຮລໂລ ສະບາຍດີທຸກຄົນ. ສະບາຍດີເອັຟຊີ ສະບາຍດີອ້າຍອຸ່ນ ສະບາຍດີແມ່ບ້ານ. ມື້ນີ້ກະແມ່ນມື້ເສົາວັນອາທິດເນາະພີ່ນ້ອງເນາະ. ມື້ນີ້ແມ່ບ້ານພັກການເດີ. ນີ້ແຫຼະເນາະ ອິດສາອ້າຍອຸ່ນເດ້ ມີສອງພັກ. ສຳລັບແມ່ບ້ານມີພັກດຽວ. ສຳລັບແມ່ບ້ານຫົວດຽວກະທຽມລີບເນາະ ພີ່ນ້ອງເນາະ ພັກດຽວເນາະ ພັກວັນທິດເນາະ. ອ້າຍອຸ່ນລາວພັກ ວັນເສົາວັນທິດ ມີສອງພັກ ວັນເສົາວັນທິດເນາະ. ດີແລ້ວ ບໍ່ມີພັກຊົ່ວຄາວກັບພັກຄ້າງຄືນນີ້ຫຍຸ້ງເດີພີ່ນ້ອງເດີ. ຢ່າໄດ໋ເຈົ້ານະ ຢ່າໄດ໋ ຢ່າໃຫ້ມັນເຖິງມື້ນັ້ນເດີ ຢ່າໃຫ້ເຖິງມື້ນັ້ນເດີ. ພັກຊົ່ວຄາວກັບພັກຄ້າງຄືນຫຍຸ້ງນະເຈົ້ານະ. ຍາມໃດເມຍກະເຮັດແຕ່ໂອເວີທາມເນາະ. ມື້ນີ້ແມ່ບ້ານຢາກມາເລົ່າໃຫ້ເອັຟຊີໄດ້ຟັງເນາະ ເພາະວ່າຫຼາຍໆຄົນຄອມເມັນເຂົ້າມາ ບາງຄົນກໍບໍ່ເຂົ້າໃຈເລື່ອງການເນລະເທດເນາະ ພີ່ນ້ອງເນາະ ການເນລະເທດຄົນລາວກັບຄືນປະເທດລາວເນາະ ໂດຍທີ່ຫຼາຍໆຄົນເຂົ້າໃຈວ່າ ການເນລະເທດຄົນລາວທີ່ມາໃນນາມອົບພະຍົບ ລັດຖະບານລາວເຂົາຍັງບໍ່ຮັບເອົາເທື່ອເນາະ ແຕ່ວ່າມັນກໍມີເຫດການເກີດຂຶ້ນມາແລ້ວເນາະ ດັ່ງທີ່ແບບເຮົາອອກຄລິບແລ້ວໄປນີ້ເນາະ ພີ່ນ້ອງເນາະ ມັນເກີດຂຶ້ນມາແລ້ວເນາະ ແລ້ວມັນເປັນໄປໄດ້ຈັ່ງໃດເຮົາກໍບໍ່ຮູ້ເນາະ ເຮົາກໍອັດສະງຶດເນາະ ພີ່ນ້ອງເນາະ ແຕ່ວ່າມັນກໍເກີດຂຶ້ນແລ້ວ. ແຕ່ວ່າມື້ນີ້ເຮົາກໍຈະມາອະທິບາຍຕື່ມວ່າ ການເນລະເທດຄົນຢູ່ສະຫະລັດອາເມລິກາ ຂອງຄົນລາວຢູ່ສະຫະລັດເນາະ ກັບຄືນເມືອປະເທດລາວນະ ມັນເປັນແບບໃດເນາະ. ເຮົາຈະບອກວ່າມັນກະມີສອງແບບເນາະ ໜຶ່ງ ການເນລະເທດຄົນລາວທີ່ມາໃນນາມອົບພະຍົບ ຖືກສົ່ງກັບຄືນປະເທດລາວ ໃນກໍລະນີທີ່ແບບວ່າເຮັດຜິດກົດໝາຍ ກົດໝາຍນັ້ນກໍຄືກົດໝາຍຮ້າຍແຮງ ກໍຄືກົດໝາຍອາດຍາເນາະ ຫຼືວ່າພາສາອັງກິດເຂົາເອີ້ນວ່າ felony ເອີ້ນວ່າ felony ເນາະ ພີ່ນ້ອງເນາະ. ຖືວ່າຄັນສົມມຸດວ່າເຮົາຊິເວົ້າເປັນພາສາລາວ ຄົນຢູ່ນີ້ນະບໍ່ເຂົ້າໃຈ ຄົນລາວທີ່ເຂົາເຈົ້າໃຫຍ່ຢູ່ນີ້ນະ ບາງຄົນເຂົາເຈົ້າກໍບໍ່ເຂົ້າໃຈວ່າກົດໝາຍອາດຍາແມ່ນອີ່ຫຍັງເນາະ. ຖ້າເວົ້າເປັນພາສາອັງກິດ ເຂົາເຈົ້າກໍຊິຟັງເຂົ້າໃຈງ່າຍຂຶ້ນ ເວົ້າປຶບແລ້ວກໍເຂົ້າໃຈໂລດເນາະ ພາສາເຂົາເອງ ກໍຄືແບບວ່າຜິດກົດໝາຍກໍຄື felony ນັ້ນແຫຼະ felony ບັດນີ້ຄົນທີ່ເຮັດຜິດກົດໝາຍຮ້າຍແຮງນະເນາະ ກໍເລີຍໄດ້ຖືກເນລະເທດອອກຈາກສະຫະລັດອາເມລິກາ. ເນລະເທດໄປໃສ ແລ້ວແຕ່ທາງສະຫະລັດເຂົາເຈົ້າຊິສົ່ງເຮົາໄປເນາະ ແຕ່ວ່າຈຸດໝາຍປາຍທາງກໍຄືສົ່ງກັບປະເທດລາວ. ແຕ່ວ່າທາງລັດຖະບານລາວນັ້ນຍັງບໍ່ໄດ້ຍອມຮັບເອົາຄົນທີ່ເຮັດຜິດກົດໝາຍທີ່ມາໃນນາມອົບພະຍົບກັບບ້ານ ແຕ່ວ່າມັນກໍເກີດຂຶ້ນແລ້ວເນາະ. ແມ່ນແລ້ວ. ແລ້ວບັດນີ້ກໍລະນີທີສອງກໍຄື ການເນລະເທດຄົນລາວກັບບ້ານທີ່ມາໃນນາມນັກທ່ອງທ່ຽວ ມາໃນນາມຜູ້ມາຢ້ຽມຢາມທີ່ຢູ່ເກີນກຳນົດເນາະ ກໍຄືພາສາລາວ ພາສາອັງກິດເອີ້ນວ່າ overstay ຄົນທີ່ແບບວ່າຢູ່ເກີນກຳນົດ overstay ທີ່ແບບວ່າວີຊາເບິດກຳນົດແຕ່ບໍ່ຍອມກັບບ້ານເນາະ. ສາເຫດທີ່ບໍ່ຍອມກັບບ້ານກໍຄື ໜຶ່ງ ການມາຢູ່ນີ້ເນາະ ມັນສ້າງລາຍໄດ້ ສ້າງລາຍຮັບ ສ້າງຫຼາຍໆຢ່າງທີ່ເຮັດໃຫ້ຊີວິດການເປັນຢູ່ດີຂຶ້ນ ເຮົາກໍເລີຍໄດ້ຢູ່ເນາະ. ກໍບໍ່ໄດ້ລີ້ຢູ່ເດ້ເນາະ ກໍໄປເຮັດການປົກກະຕິເນາະ ຫາກແຕ່ວ່າຊ່ວງນີ້ເຈົ້າໜ້າທີ່ເພິ່ນເຂັ້ມງວດ ກໍຕ້ອງໄດ້ລີ້ເນາະ ເພາະວ່າບໍ່ຢາກກັບບ້ານ. ອັນນີ້ມັນກໍເປັນອີກກໍລະນີໜຶ່ງເນາະ ພີ່ນ້ອງເນາະ ເພາະວ່າຫຼາຍໆຄົນກໍບໍ່ເຂົ້າໃຈເນາະ ບໍ່ເຂົ້າໃຈວ່າ ໂອ້ຍ ຄັນວ່າເຮັດຜິດກົດໝາຍກໍຕ້ອງໄດ້ຖືກກັບບ້ານເບິດ ກໍແມ່ນເນາະ ຜິດກົດໝາຍກໍໄດ້ຖືກສົ່ງກັບບ້ານ ແຕ່ວ່າມັນກໍມີກໍລະນີໜຶ່ງ ສອງ ສາມ ວ່າກັບແບບໃດ ກໍຄືເຮົາເຫັນວ່າກໍລະນີທຳອິດ ທີ່ຄົນລາວມາຢູ່ສະຫະລັດອາເມລິກາ ມາແຕ່ນ້ອຍ ມາໃນນາມອົບພະຍົບ ແຕ່ວ່າເຮັດຜິດ ຍ້ອນວ່າໜຶ່ງ ຕອນນັ້ນນະອາດຈະເປັນໄວລຸ້ນເນາະ ແມ່ນແລ້ວ ແບບວ່າເຮົາບໍ່ຮູ້ອັນໃດຖືກອັນໃດຜິດ ອາດຈະໄປຕາມຂະບວນການ ຫຼືວ່າອາດຈະໄປຕາມທີ່ແບບວ່າເຮົາເຂົ້າໄປຢູ່ໃນວົງຈອນທີ່ແບບວ່າເຂົາຮ້ອງວົງຈອນສີເທົາ ກໍຄືການຄ້າຢາເສບຕິດບໍ ເສບຢາເສບຕິດບໍ ເພາະວ່າເຮົາບໍ່ຮູ້ວ່າຜົນ ຜົນກະທົບທີ່ມັນຈະຕາມມາມັນຮ້າຍແຮງສ່ຳໃດເນາະ. ເຂົາເຈົ້າມາຢູ່ນີ້ແຕ່ນ້ອຍກໍເລີຍແບບວ່າ ບາງຄົນກໍອາດຊິບໍ່ຮູ້ວ່າ ຖ້າຫາກວ່າເຮັດຜິດເນາະ ຈະຕ້ອງຖືກເນລະເທດ ເພາະວ່າບໍ່ໄດ້ຮູ້ລະບຽບກົດໝາຍບ້ານເຂົາ. ມາແຕ່ນ້ອຍເດ້ ກໍຄິດວ່າ ເຮົາກໍບໍ່ຮູ້ ມາໃຫຍ່ຢູ່ນີ້ແຕ່ນ້ອຍເນາະ ກໍຄິດວ່າ ໂອ້ ເປັນຄົນອາເມລິກາແລ້ວ ກໍຄືຊິບໍ່ໄດ້ຖືກສົ່ງກັບບ້ານ. ຢ່າລືມວ່າການທີ່ມາໃນນາມອົບພະຍົບນັ້ນ ຄຳວ່າອົບພະຍົບໝາຍຄວາມວ່າເຮົາມາໃນນາມແບບວ່າຄົນທີ່ລີ້ໄພທາງການເມືອງ. ກໍເລີຍລັດຖະບານສະຫະລັດອາເມລິກາເຂົາເຈົ້າກໍເລີຍຊ່ອຍເນາະ ເພາະວ່າໃນສະໄໝກ່ອນນັ້ນ ລະບອບການປົກຄອງຢູ່ປະເທດລາວມັນມີການປ່ຽນແປງ ແລ້ວສະຫະລັດເຂົາເຈົ້າກໍເລີຍຊ່ອຍເນາະ ຊ່ອຍໃຫ້ຄົນລາວທີ່ແບບວ່າມາລີ້ໄພ ອົບພະຍົບມາ ເຂົາເຈົ້າກໍຮັບເອົາໃນສະພາບນະຕອນນັ້ນເນາະ. ບັດນີ້ເຮົາມາຢູ່ບ້ານເພິ່ນເມືອງເພິ່ນເນາະ ເຮົາກໍຄິດວ່າມາຢູ່ນີ້ເຮົາກໍຕ້ອງປະຕິບັດຕາມລະບຽບກົດໝາຍ ຫາກແຕ່ວ່າເນື່ອງຈາກວ່າ ກໍຄືເຮົາວ່າຫັ້ນແຫຼະ ເນື່ອງຈາກເຮົາມາຢູ່ນີ້ ສັງຄົມຢູ່ນີ້ ເຮົາບໍ່ຮູ້ວ່າມັນຈະເປັນໄປແນວໃດເນາະ ກໍເລີຍຫຼົງຜິດຫຼົງທາງ. ຊ່ວງຮູ້ມັນກໍສາຍເກີນໄປລະ. ແມ່ນ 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 ຊ່ວງເຮົາຮູ້ມັນກໍສາຍເກີນໄປແລ້ວເນາະ. ຕອນທີ່ເຮັດກໍບໍ່ຮູ້ດອກວ່າມັນຊິຮ້າຍແຮງເຖິງຂັ້ນວ່າຖືກເນລະເທດອອກຈາກປະເທດ. ນະຕອນນັ້ນເຂົາເຈົ້າກໍອາດຊິເຂົ້າໃຈວ່າ ໂອ້ ຄັນຖືກຈັບຕິດຄຸກ ເຮົາກໍໄປຮັບໂທດເນາະ ຕິດຄຸກ ຍອມຮັບຜິດ ຍອມຈຳຄຸກ ອອກມາກໍມາຮັບໃຊ້ຊີວິດຕາມເດີມ. ແຕ່ວ່າມັນບໍ່ເປັນດັ່ງທີ່ເຮົາຄິດເນາະ ເພາະວ່າກົດໝາຍມັນກໍມີການປ່ຽນແປງ. ບັງເອີນສິ່ງທີ່ບໍ່ຄາດຝັນມັນກໍເລີຍເກີດຂຶ້ນເນາະ ພີ່ນ້ອງເນາະ. ກໍຄືຫຼາຍໆຄົນກໍຄິດວ່າ ໂອ້ຍ ມັນບໍ່ເປັນຫຍັງດອກ ມັນມີຊື່ ຫາກແຕ່ວ່າ ອັນປະເທດລາວເຂົາບໍ່ຮັບເອົາແລ້ວເນາະ. ກໍເລີຍຢູ່ແບບວ່າໃຊ້ຊີວິດຕາມປົກກະຕິ ກໍຄືສາວມາຍ່າງເນາະ ລາວກໍຄິດວ່າ ອັນການໃຊ້ຊີວິດຂອງລາວ ລາວຍອມໄປຮັບໂທດແລ້ວ ຍອມຮັບຜິດແລ້ວ ລາວກໍອອກມາດຳເນີນຊີວິດຕາມປົກກະຕິ ກໍບໍ່ຄິດວ່າລາວຊິຖືກສົ່ງກັບເນາະ. ອັນນີ້ກໍແມ່ນຫຼາຍໆຄົນກໍຊິຕົກສະເຫງົ້ເນາະ ພີ່ນ້ອງເນາະ ບໍ່ນຶກບໍ່ຝັນວ່າເຂົາຊິສົ່ງລາວກັບເມືອງລາວເນາະ ແລະ ລັດຖະບານລາວນັ້ນຮັບເອົາລາວເນາະ ພີ່ນ້ອງເນາະ. ກໍບໍ່ຮູ້ວ່າໄປແບບສຸກເສີນ ໄປແບບບໍ່ໄດ້ຕັ້ງໂຕຫັ້ນນະ. ອັນນີ້ເຮົາກໍບໍ່ຮູ້ຄືກັນ. ກໍຄິດວ່າເຮົາທຸກຄົນກໍເອົາເປັນບົດຮຽນໄວ້ຫັ້ນລະ. ແມ່ນໆ ເພາະວ່າເຮົາຊິປະໝາດ ໂອ້ຍ ລັດຖະບານເຂົາເຈົ້າບໍ່ຮັບເອົາດອກ ຄືຊິບໍ່ໄດ້ກັບລາວດອກ ເນາະ ກໍເລີຍຢູ່ແບບລອຍນວນເນາະ. ແມ່ນລະ ກໍເລີຍໄດ້ ບາງຄົນກໍມີລາຍຊື່ມາຢູ່ແບບລອຍນວນແບບນີ້ ແບບນີ້ຫຼາຍປີເນາະ. ແມ່ນໆ ເພາະສະນັ້ນເຮັດໃຫ້ເຮົາແບບວ່າ ແບບຕື່ນຂຶ້ນ ເຕືອນສະຕິຂຶ້ນ ເຕືອນສະຕິເນາະ. ອັນນີ້ກໍແມ່ນເຄສທີ່ແບບວ່າ ຄົນລາວທີ່ມາໃນນາມອົບພະຍົບ ແຕ່ວ່າເຮັດຜິດກົດໝາຍຮ້າຍແຮງ ກໍຄືກົດໝາຍຄ້າຢາເສບຕິດເນາະ ສົ່ງກັບເມືອປະເທດລາວ ໂດຍທີ່ລາວເປັນເຄສແລກໃນຮອບປີ 2025 ເນາະ ພີ່ນ້ອງເນາະ. ອັນນີ້ເຮົາກໍຫາກໍເຄີຍໄດ້ຍິນ ແລ້ວບັດນີ້ກໍລະນີທີສອງ ຄືກໍລະນີຄົນທີ່ແບບວ່າມາແລ້ວຢູ່ເກີນບໍ່ກັບບ້ານ ກໍຄືການທີ່ມາແລ້ວ overstay ວີຊາໝົດກຳນົດ ຢູ່ແບບຜິດກົດໝາຍ ແຕ່ວ່າຢູ່ແບບຜິດກົດໝາຍກໍຄື ເຮົາກໍຜິດກົດໝາຍກໍຄືຜິດກົດໝາຍໃນແບບການທີ່ເຮົາຢູ່ເກີນ ແຕ່ວ່າເຮົາບໍ່ໄດ້ເຮັດຜິດກົດໝາຍໂດຍການທີ່ໄປຄ້າຢາເສບຕິດ ຫຼືວ່າໄປເປັນຂີ້ລັກ ຫຼືວ່າໄປເປັນໂຈນ. ເຮົາມີແຕ່ກົດໝາຍທີ່ແບບວ່າຢູ່ເກີນທີ່ມັນບໍ່ໄດ້ຮ້າຍແຮງ ຖ້າຫາກວ່າເຈົ້າໜ້າທີ່ເນາະ ຈັບໄດ້ໄລ່ທັນແລ້ວສົ່ງເຮົາກັບບ້ານ ເຖິງຊິສົ່ງເຮົາກັບບ້ານ ແຕ່ເຮົາກໍກັບໄປແບບພົນລະເມືອງລາວ ເຮົາຍັງຖືພາສະປອດລາວ ມີບັດປະຈຳຕົວລາວເນາະ ກັບເມືອຢູ່ບ້ານຢູ່ເຮືອນ ກັບແບບວ່າມີສະຫງ່າຜ່າເຜີຍ ວ່າຊັ້ນຊະ ກັບແບບວ່າ ຄືແບບເຮົາມາຢູ່ເກີນແບບປົກກະຕິ ແລ້ວເຮົາກໍກັບບ້ານເນາະ ມັນແຕກຕ່າງຈາກຄົນທີ່ເຮັດຜິດກົດໝາຍແລ້ວຖືກສົ່ງກັບ. ແຕ່ວ່າເຮົາກໍຂໍຝາກໄວ້ເນາະ ໃຫ້ບັນດາຍາດຕິພີ່ນ້ອງຄົນໃດທີ່ມີລາຍຊື່ທີ່ຖືກສົ່ງກັບເນາະ ລາຍຊື່ແບບໃດ? ລາຍຊື່ທີ່ແບບວ່າມາໃນນາມອົບພະຍົບ ແລ້ວເຮັດຜິດກົດໝາຍ ແລ້ວຢູ່ໃນລິສ 4,850 ຄົນເນາະ ດຽວນີ້ກໍຊິເຫຼືອ 4,849 ຄົນເນາະ ເພາະວ່າ 50 ເອົາອອກໜຶ່ງກໍເຫຼືອ 49 ເນາະ ເອົາໄປລະໜຶ່ງຄົນ. ຖ້າຫາກວ່າມີກໍລະນີທີໜຶ່ງແລ້ວ ກໍລະນີທີສອງ ທີສາມ ອາດຊິນຳມາກໍເປັນໄດ້ ເພາະວ່າ ນະຕອນນີ້ເຮົາບໍ່ສາມາດຮູ້ໄດ້ເລີຍວ່າ ທາງລັດຖະບານລາວເນາະ ເຂົາເຈົ້າມີແບບແຜນ ມີນະໂຍບາຍ ຫຼື ມີຂໍ້ກຳນົດກົດໝາຍອັນໃດອອກມາໃຫ້ເຮົາໄດ້ຮູ້. ອັນນີ້ເຮົາເວົ້າຄວາມຮູ້ສຶກຊື່ໆ ແຕ່ວ່າທີ່ສົ່ງຄົນລາວຜູ້ທຳອິດລົງ ສົ່ງໄປລາວນີ້ນະ ຄິດວ່າອັນພໍ່ຕູ້ທຣຳລາວສົ່ງໄປລອງທາງເດ້. ອັນນີ້ແມ່ນຄວາມຄິດຂອງເຮົາເນາະ ຄວາມເຫັນສ່ວນຕົວເນາະ. ແຕ່ຜູ້ອື່ນຊິຄິດແນວໃດ ເຮົາກໍມາແຊກັນ ຄວາມຄິດຄວາມເຫັນເນາະ. ແມ່ນ ອັນນີ້ຄວາມຄິດຂອງເຮົາ ອັນຈະມີທີສອງທີສາມ ເພາະວ່າໄປໄດ້ຄົນໜຶ່ງລະ ຄົນທີສອງທີສາມກໍຕ້ອງຄິດວ່າມີ ເນາະ. ແລ້ວຄືຊິແມ່ນວ່າ ເຖິງແມ່ນລັດຖະບານລາວບໍ່ຍອມຮັບເອົາກະຢ່າ ແບບວ່າສົ່ງໄປສາກ່ອນວ່າເຂົາຊິເອົາຫຼືບໍ່ເອົາເນາະ ແຕ່ວ່າສົ່ງໄປຄົນທຳອິດເນາະ ເຂົາກໍເອົາໄດ້ລະເນາະ ແມ່ນ ເຂົາກໍບໍ່ໄດ້ສົ່ງກັບຄືນ ຫັ້ນນະ. ບາດນີ້ລາວກໍເລີຍກໍເຮັດໃຫ້ຕ້ອງໃຫ້ຄິດໄດ້ວ່າ ໂອ້ ເຂົາເຈົ້າຮັບເອົາແລ້ວໄດ໋ນີ້. ແມ່ນເນາະ ເຮົາກໍບໍ່ຮູ້ດອກອັນນີ້ ເຮົາກໍໂຊເລກັນຊື່ ໆເນາະ ເຮົາມາໂຊເລກັນເນາະ ພີ່ນ້ອງເນາະ. ຄອມເມັນເຂົ້າມາໂຊເລກັນເດີ ເພື່ອເຮົາຊິໄດ້ແບບວ່າແບ່ງປັນຂໍ້ມູນໃຫ້ກັນໄດ້ຮູ້ເນາະ ວ່າມັນເປັນຈັ່ງໃດ. ແບບວ່າຜູ້ອື່ນເຂົ້າມາເບິ່ງຄລິບແລ້ວໄປເບິ່ງ ອ່ານເບິ່ງຄອມເມັນຫັ້ນນະ ເພາະວ່ານີ້ມັນກໍຊ່ອຍໄດ້ຫຼາຍຄົນ. ແມ່ນໆ ອັນນີ້ແມ່ນກໍລະນີຕົວຢ່າງເນາະ ພີ່ນ້ອງເນາະ. ບາງຄົນກໍບອກວ່າ ໂອ້ຍ ບໍ່ສົນໃຈ ກໍບໍ່ເປັນຫຍັງ ກໍບໍ່ເປັນຫຍັງເນາະ. ອັນນີ້ແມ່ນຄວາມຄິດທີ່ແຕກຕ່າງ ຄວາມເຫັນຂອງແຕ່ລະຄົນ ມັນຊິເຫັນພ້ອງຕ້ອງກັນຄືກັນ ມັນກໍເປັນໄປບໍ່ໄດ້ເນາະ. ຫຼາຍຄົນກໍມີຫຼາຍແນວຄິດ. ແມ່ນ ເພາະວ່າຊິໄດ້ຊ່ອຍຄົນທີ່ຖືກໄປກັບບ້ານເຮົານະ ເພາະວ່າເຂົາເຈົ້າຊິເຮັດວິທີໃດ ແບບ give them some idea. ແມ່ນເນາະ. ເອົາໄວ້ອັນນ່າ ເຮົາກໍຕິດຕາມໄປເລື້ອຍໆເນາະ ແຕ່ວ່າແມ່ບ້ານກໍຍັງພະຍາຍາມຕິດຕາມເຄສຂອງລາວຢູ່ເນາະ ແຕ່ວ່າເຮົາກໍຕິດຕາມໄປເລື້ອຍໆວ່າ ການໃຊ້ຊີວິດຢູ່ເມືອງລາວຂອງລາວນະ ຈະເປັນແນວໃດ ແລະ ເຈົ້າໜ້າທີ່ຊິປະຕິບັດກັບລາວແບບໃດ ມີຂໍ້ກົດໝາຍກັບລາວແບບໃດ. ຫາກແຕ່ວ່າຕອນນີ້ຍັງບໍ່ໄດ້ ເຮົາກໍຍັງບໍ່ຮູ້ວ່າມັນເປັນຈັ່ງໃດເນາະ. ເຮົາກໍຊິພະຍາຍາມຄົ້ນຄວ້າຊອກຫາຂໍ້ມູນ ແລ້ວເຮົາກໍຊິມາອະທິບາຍໃຫ້ທຸກຄົນໄດ້ຟັງວ່າ ທາງການຢູ່ເມືອງລາວນັ້ນ ເຂົາເຈົ້າມີຂໍ້ກົດໝາຍອັນໃດອອກມາທີ່ມາຮອງຮັບຄົນທີ່ຖືກເນລະເທດກັບປະເທດລາວເນາະ ວ່າເຂົາເຈົ້າຈະປະຕິບັດກັບຄົນແບບນີ້ແບບໃດ. ແຕ່ວ່າໃຫ້ພີ່ນ້ອງຊາວລາວເຮົາເນາະ ທຳຄວາມເຂົ້າໃຈວ່າ ຄົນທີ່ຖືກເນລະເທດອອກຈາກສະຫະລັດອາເມລິກາກັບບ້ານ ມັນກໍຄືເຮົາວ່າແຫຼະ ມັນມີສອງກໍລະນີ ຄືກໍລະນີທີ່ແບບວ່າ ຄົນທີ່ຖືກເນລະເທດກັບບ້ານນີ້ນະ ກັບແບບວ່າ ຊິວ່າຈັ່ງໃດ ເຂົາເຈົ້າກັບບໍ່ແມ່ນໃນນາມນັກທ່ອງທ່ຽວ ບໍ່ແມ່ນໃນນາມຢ້ຽມຢາມ ແຕ່ວ່າກັບໃນນາມຄົນທີ່ຜິດກົດໝາຍເນາະ ອາດຈະເປັນໃນນາມແບບເປັນນັກໂທດກໍອາດຈະເປັນໄດ້ເນາະ. ແຕ່ວ່າລາວ ຄືນາງອັນນ່າ ນາງຢ່າງນີ້ເນາະ ລາວໄດ້ຮັບໂທດຢູ່ສະຫະລັດແລ້ວເນາະ ລາວຮັບໂທດຢູ່ນີ້ແລ້ວ ແລ້ວລາວກໍຖືກປ່ອຍໂຕອອກມາແລ້ວ ແຕ່ວ່າເວລາເຂົາສົ່ງລາວກັບປະເທດລາວ ລາວອາດຈະເປັນຄົນທີ່ແບບວ່າຖືກສົ່ງກັບແບບຜິດກົດໝາຍເນາະ ແບບວ່າລາວມາຢູ່ອາເມລິກາແລ້ວລາວເຮັດຜິດກົດໝາຍ ແລ້ວລາວກໍຖືກສົ່ງກັບ ໃນກໍລະນີທີ່ແບບວ່າລາວເປັນຄົນມີສ່ວນຮ່ວມໃນການຄ້າຢາເສບຕິດເນາະ. ບັດນີ້ລາວກັບໄປຢູ່ປະເທດລາວ ເຂົາຊິໃຫ້ອິດສະຫຼະພາບລາວແບບໃດ ຫຼືວ່າລາວຕ້ອງຢູ່ແບບຄົນເຖື່ອນບໍ ຫຼືວ່າຢູ່ແບບໃດ ອັນນີ້ເຮົາກໍບໍ່ສາມາດຮູ້ໄດ້ ເຮົາກໍມີແຕ່ວ່າມາໂຊເລກັນເນາະ. ແຕ່ວ່າແມ່ບ້ານກໍຊິພະຍາຍາມຕິດຕາມຂ່າວຂອງລາວ ເພື່ອເຮົາຈະມາເລົ່າໃຫ້ພີ່ນ້ອງຄົນລາວຢູ່ສະຫະລັດ ຜູ້ທີ່ມີລາຍຊື່ ຜູ້ທີ່ກຳລັງຕຽມຕົວວ່າຊັ້ນຊະ ວ່າເປັນແນວໃດເນາະ. ແລະ ຫຼັງຈາກນັ້ນເນາະ ຖ້າຫາກວ່າຜູ້ໃດເນາະ ມີຄວາມສົນໃຈທີ່ແບບວ່າ ໃນກໍລະນີ ໃນເຄສຂອງນາງຢ່າງນີ້ນະ ວ່າລາວຢູ່ຈັ່ງໃດ ກິນຈັ່ງໃດ ໄປຈັ່ງໃດເນາະ ຫຼືວ່າຄົນຢູ່ນີ້ຈະຕ້ອງຕຽມຕົວແບບໃດ ຢ່າລືມເຂົ້າໄປເບິ່ງຄລິບຍ້ອນຫຼັງຂອງແມ່ບ້ານເດີພີ່ນ້ອງ. ເຮົາເຮັດຄລິບວ່າການຕຽມຕົວກ່ອນຖືກເນລະເທດໄປເມືອງລາວນັ້ນເປັນແບບໃດເນາະ. ເຮົາຫາກໍເວົ້າເນາະ ອອກຄລິບໄປລະຫວ່າງສອງສາມມື້ຫຼັງເນາະ ເຮົາກໍບໍ່ນຶກບໍ່ຝັນວ່າ ມັນຊິມາໄວປານນີ້ເນາະ ມັນຊິມາໄວປານນີ້ ມັນຊິເກີດຂຶ້ນແນວນີ້ເນາະ. ເກີດຂຶ້ນໂດຍທີ່ແບບວ່າລາວຖືກສົ່ງກັບໂດຍທີ່ ຕັ້ງໂຕບໍ່ໄດ້ເລີຍ ຕັ້ງໂຕບໍ່ໄດ້ ແລ້ວກະເປັນເຄສທີ່ແບບວ່າ ຄືກໍລະນີທີ່ເຮົາບອກວ່າ ໜຶ່ງ ຕຽມຕົວໃນການທີ່ແບບວ່າ ກໍລະນີທີ່ເຮົາເປັນຫົວໜ້າຄອບຄົວ ກໍລະນີທີ່ແບບວ່າເຮົາມີເງິນໃນບັນຊີທະນາຄານ ກໍລະນີທີ່ແບບວ່າ ເຮົາມີລູກນ້ອຍ ແລ້ວກໍລະນີທີ່ແບບວ່າພໍ່ແມ່ເຮົາມີບັນຫາເລື່ອງສຸຂະພາບເນາະ ມັນລະໂຮມຢູ່ກັບນາງຢ່າງນີ້ເບິດເນາະ. ແມ່ນ ກໍເລີຍກາຍເປັນກໍລະນີຕົວຢ່າງທີ່ເຮົາໄດ້ເຮັດຄລິບອອກໄປໃນກ່ອນໜ້ານັ້ນ. ຖ້າຫາກວ່າຜູ້ໃດສົນໃຈກໍກັບໄປເບິ່ງຄລິບຍ້ອນຫຼັງເນາະ ວ່າເຮົາແນະນຳແບບໃດເນາະ. ມັນເກີດຂຶ້ນແລ້ວພີ່ນ້ອງ. ມີແຕ່ວ່າໃຫ້ທຸກຄົນຕຽມຕົວຕຽມໃຈ ຕຽມພ້ອມ ຕຽມຕົວ ຕຽມໃຈ ແລ້ວກໍຕຽມພ້ອມວ່າຈະເຮັດແບບໃດເນາະ. ແມ່ນໆ ແລະ ຫຼັງຈາກນັ້ນເນາະ ພີ່ນ້ອງເນາະ ເຮົາຈະເຮັດຄລິບຕໍ່ໄປ ເຮົາຈະມາເວົ້າເຖິງວ່າ ຖ້າຫາກວ່າເຮົາຖືກເນລະເທດກັບເມືອເມືອງລາວເນາະ ເຮົາຈະໃຊ້ຊີວິດແບບໃດເນາະ. ບັດລະເຮົາຈັ່ງມາເຮັດຄລິບໃຫ້ທຸກຄົນໄດ້ຟັງເນາະ ວ່າຄວາມຮູ້ສຶກວ່າຄົນທີ່ຖືກເນລະເທດໄປເມືອງລາວນັ້ນນະ ເຂົາເຈົ້າຈະໃຊ້ຊີວິດແບບໃດເນາະ. ຕິດຕາມກັບແມ່ບ້ານເດີພີ່ນ້ອງ ຢ່າລືມເດີ. ຖ້າຫາກວ່າຜູ້ໃດໄດ້ເຂົ້າມາເບິ່ງຄລິບນີ້ ຢ່າລືມກົດໄລໃຫ້ແດ່ເດີພີ່ນ້ອງເດີ ກົດໄລເພື່ອເປັນກຳລັງໃຈເນາະ ເພື່ອໃຫ້ແມ່ບ້ານມີກຳລັງໃຈໄດ້ມາເລົ່າໃຫ້ທຸກຄົນໄດ້ຟັງວ່າ ເຫດການບ້ານເມືອງ ເຫດການຢູ່ສະຫະລັດເປັນແນວໃດເນາະພີ່ນ້ອງເນາະ. ເຮົາກໍຈະໄດ້ເລົ່າໃຫ້ທຸກຄົນຟັງ ກຳລັງໃຈນ້ອຍໆ ຂໍພຽງແຕ່ກົດໄລໃຫ້ແດ່ເດີ ກົດໄລ ກົດແຊ ກົດແຊ ກົດ Subscribe ຢ່າລືມຄອມເມັນເດີພີ່ນ້ອງເດີ. ຂອບໃຈຫຼາຍໆ ພົບກັນໃໝ່ຄລິບໜ້າ ບາຍບາຍ.